여러분, 하나입니다. ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຊ່ອງຂອງຮານາອີກແລ້ວ. ເຢ້ ມື້ນີ້ຮານາກໍຊິພາທຸກຄົນມາແຕ່ງອາຫານເກົາຫຼີງ່າຍໆເນາະ, ເຮັດງ່າຍແລ້ວກໍແຊບອີກ. ມື້ນີ້ເມນູຂອງເຮົາກໍຈະເປັນປາແລ້ວກໍທູບູເນາະ. ປາຂອງເກົາຫຼີມັນໂຕນ້ອຍໆ, ບາງຄົນອາດຈະຮູ້ຈັກເນາະ, ບາງຄົນອາດຈະຍັງບໍ່ຮູ້ຈັກ. ເປັນຈັ່ງໃດລະ ເຮົາກໍຊິໄປເບິ່ງກັນເລີຍ. ກ່ອນຊິເຮັດ ເຮົາກໍຕ້ອງກຽມເຄື່ອງ. ກ່ອນອື່ນຕ້ອງມີທູບູ ແລ້ວກໍປາຂອງເຮົາທີ່ຈະກຽມເຮັດ. ເຮົາກໍໄປເບິ່ງວິທີເຮັດກັນເລີຍ. ເວລາທີ່ເຮົາແກະທູບູຫັ້ນຕ້ອງລະວັງໜ້ອຍໜຶ່ງເນາະ, ເພາະວ່າມັນມີນ້ຳຫຼາຍ, ມີນ້ຳຫຼາຍໂພດ, ເຮົາກໍໄປຖອກນ້ຳອອກ ແລ້ວເຮົາກໍມາແກະອອກ. ແກະອອກແລ້ວເຮົາກໍປາດວ່າເຮົາຊິເຮັດສ່ຳໃດ ເຮົາກໍປາດເອົາສ່ຳນັ້ນເນາະ. ແຕ່ວ່າຕອນຫັ່ນຫັ້ນບໍ່ໄດ້ຖ່າຍໃຫ້ເບິ່ງວ່າຫັ່ນຈັ່ງໃດຫຍັງ, ກໍຫັ່ນຕາມ. ຕອນຫັ່ນກໍຫັ່ນເປັນປ່ຽງຍາວເນາະ, ຖ້າວ່າມັນຍາວຫຼາຍໂພດ ເຮົາກໍຈະຕັດເຄິ່ງ ຫຼືວ່າຈະເຮັດທ່ອນຍາວໄປເລີຍກໍໄດ້, ແລ້ວແຕ່ຄົນທີ່ມັກວ່າເຮັດຈັ່ງໃດເນາະ. ຫັ່ນແລ້ວ ແລ້ວເຮົາກະມາໃສ່ທິດຊູ ແບບທິດຊູຊັບນ້ຳເນາະ ຫຼືວ່າມີແພຫຍັງທີ່ສະອາດ ແລ້ວກະເອົາມາຊັບນ້ຳໃຫ້ມັນແຫ້ງໜ້ອຍໜຶ່ງ, ຢ່າໃຫ້ມັນມີນ້ຳຫຼາຍ. ຊັບນ້ຳກະຊັບພໍດີແຫ້ງເນາະ, ບໍ່ຕ້ອງອັນນັ້ນແຮງ ເໜັ້ນແຮງຫຼາຍ ເພາະຖ້າວ່າເໜັ້ນແຮງລະ ຫຼັງຈາກທີ່ຊັບນ້ຳແລ້ວອອກແລ້ວ ເຮົາກໍເອົາມາໃສ່ໝໍ້ເລີຍເນາະ, ໃສ່ໝໍ້ລຽງໄປແລ້ວກໍຕັ້ງຂຶ້ນເຕົາແກັສເລີຍ. ເອົາຂຶ້ນເຕົາແກັສແລ້ວກໍເປີດໄຟເນາະ, ເປີດໄຟເບົາໆ ຫຼືເບົາໆກໍໄດ້ ຫຼືອາດຈະເປີດປານກາງກໍໄດ້ເນາະ. ເປີດໄຟແລ້ວໆ ເຮົາກໍຈະເອົານ້ຳມັນໃສ່ ນ້ຳມັນພືດໃສ່ເນາະ ຫຼືວ່ານ້ຳມັນອີ່ຫຍັງກໍໄດ້ທີ່ເປັນນ້ຳມັນຂົ້ວກິນເນາະ ໃສ່ລົງໄປ ໃສ່ພໍດີ ຫຼືວ່າໃສ່ພໍດີກໍໄດ້ ບໍ່ຕ້ອງໃສ່ຫຼາຍໂພດເກີນໄປເນາະ ເພາະມັນຈະ ເວລາກິນຈະເລະລະ. ນີ້ກໍຈະເປັນຜັກຫອມທີ່ເຮົາຊອຍເອົາໄວ້ເນາະ, ກໍຈະມີໝາກເຜັດ ແລ້ວກະຜັກບົ່ວ ຜັກບົ່ວຕົ້ນນ້ອຍໆຫັ້ນເນາະ ຊອຍແລ້ວໆ. ເຮົາກໍຈະເອົາຄັນຈາງລົງໄປເນາະ, ໃສ່ປະມານສອງບ່ວງ ຫຼື ສາມບ່ວງ ຫຼື ສີ່ບ່ວງຂຶ້ນໄປກໍໄດ້ ຖ້າວ່າເຮັດຫຼາຍເນາະ. ແຕ່ວ່າເຮັດໜ້ອຍ ເຮົາຈະໃສ່ສອງບ່ວງກໍໄດ້ ເພາະວ່າຄັນຈາງມັນກໍຄືເກືອຫັ້ນແຫຼະ ມັນກໍເຄັມຄືກັນ. ໂຕນີ້ກໍຈະເປັນນ້ຳມັນເນາະ, ເປັນນ້ຳມັນໝາກງາ ແບບໝາກງາທີ່ສຸບຝັກອີ່ຫຍັງເນາະ, ແຕ່ຄົນເກົາຫຼີເຂົາຈະເອີ້ນວ່າ ຄີລຶມ. ຕອນນີ້ເຮົາກໍຈະໃສ່ໝາກເຜັດປົ່ນລົງໄປບ່ວງໜຶ່ງເນາະ, ບໍ່ຕ້ອງໃສ່ຫຼາຍ ມັນຊິເຜັດ. ແລ້ວກໍຈະໃສ່ມານຶນເນາະ ຫຼືວ່າກະທຽມ, ກະທຽມບົດແບບເຮົາປັ່ນເອົາໄວ້ແລ້ວ. ຄົນເກົາຫຼີເຂົາຈະມັກໃສ່ກະທຽມບົດແບບນີ້ເນາະ, ແບບແຕ່ງກິນອີ່ຫຍັງກໍຕ້ອງໃສ່ກະທຽມລົງໄປ ມັນຈຶ່ງແຊບ ແຕ່ມັນຈະມີກິ່ນຫອມ. ແລ້ວເຄື່ອງປຸງກໍແລ້ວສ່ຳນີ້ ແລ້ວກໍຄົນໃຫ້ມັນເຂົ້າກັນເນາະ. ງ່າຍໆໜຶ່ງ ມີແຕ່ສ່ຳນີ້ແຫຼະ. ເຮັດເຄື່ອງປຸງແລ້ວໆ ເຮົາກໍຈະມາເບິ່ງທູບູຂອງເຮົາເລີຍວ່າເປັນຈັ່ງໃດແລ້ວ. ແລ້ວເຮົາກໍເບິ່ງ ແລ້ວເຮົາກໍພິກໃຫ້ມັນເປັນສີເຫຼືອງໆໜ້ອຍໜຶ່ງເນາະ. ພໍມັນເປັນສີເຫຼືອງແລ້ວ ເຮົາກໍໂອເຄ ຫຼືວ່າໃຜທີ່ມັກໃຫ້ມັນເຫຼືອງຫຼາຍ ຫຼືວ່າເຫຼືອງໜ້ອຍ ກໍຂຶ້ນແລ້ວແຕ່ຜູ້ທີ່ຈະເຮັດເນາະ. ແລ້ວກໍປິກທຸກອັນເລີຍ, ປິກໃຫ້ມັນເຫຼືອງ ແລ້ວກໍໃຫ້ມັນແຂງ. ເວລາທີ່ປິກຫັ້ນຕ້ອງລະວັງໜ້ອຍໜຶ່ງ, ຖ້າມັນແຕກ ຫຼືມັນຫັກອອກ ມັນຈະບໍ່ງາມເນາະ, ເວລາເຮັດຈະບໍ່ງາມ ແລ້ວກໍຢ້ານມັນບໍ່ແຊບອີ່ຫຍັງ. ເລື່ອງແຊບມັນແຊບຢູ່, ແຕ່ວ່າເວລາທີ່ທຸກຄົນປຸງ ແບບເຮັດຍັງຍອມ ຫຼືວ່າເຮັດນ້ຳແຈ່ວຫັ້ນ ຕ້ອງຊິມເບິ່ງກ່ອນເນາະວ່າມັນເຄັມຫຼືບໍ່ເຄັມເນາະ. ເວລາທີ່ເຮົາເຮັດອັນນັ້ນແລ້ວໆ ເຮົາກໍຈະມາເບິ່ງ ຖ້າມັນເຫຼືອງພໍໃຈເຮົາແລ້ວ ເຮົາກໍເຊົາເນາະ, ມັນເຫຼືອງແລ້ວຊີ້ນະ ນີ້ ແລ້ວມັນເຫຼືອງສັກພັກແລ້ວ ເຮົາກໍຄ່ອຍປິກໄປເລື້ອຍໆແຫຼະ, ປິກຈົນອັນນັ້ນແລ້ວ ເຮົາກໍຕັກຂຶ້ນຊັບນ້ຳມັນ ບໍ່ໃຫ້ມັນມີນ້ຳມັນຫຼາຍເນາະ, ເພາະວ່າເວລາທີ່ເຮົາກິນ ມັນກໍຈະອະເລັດອະລາດ ແບບມັນນ້ຳມັນຫຼາຍໂພດກໍກິນບໍ່ໄດ້ເນາະ. ອັນນີ້ເຮົາກໍເຊັດແບບເອົານ້ຳມັນອອກຫຼາຍແລ້ວເນາະ, ແລ້ວເຮົາກໍຈະເອົາລົງໃນໝໍ້ອີກ, ເອົາລົງໃນໝໍ້ເພື່ອທີ່ວ່າໃຫ້ນ້ຳມັນມັນອອກໄປຕື່ມເນາະ, ແລ້ວກໍໃສ່ ແລ້ວເຮົາກໍໃສ່ແລ້ວ ແລ້ວເຮົາກໍຊິເອົາເຄື່ອງປຸງລົງ ແບບເຄື່ອງທີ່ເຮົາກຽມໄວ້ມື້ກີ້ ເປັນຜັກຫອມ ຜັກບົ່ວ ອີ່ຫຍັງເຮົາກຽມນີ້ ແລ້ວກໍລາດລົງໄປບົນ ລາດລົງເທິງທູວູເລີຍເນາະ. ລາດລົງເທິງທູວູ ລາດໃຫ້ໝົດເລີຍ. ໃຜທີ່ວ່າມັກຜັກຫອມຫຍັງ ແບບເຄື່ອງປຸງທີ່ເຮົາໃສ່ ໃຜຈະໃສ່ຫຼາຍ ຫຼື ໃສ່ໜ້ອຍກໍໄດ້ຕາມໃຈ. ແລ້ວກໍໃສ່ແລ້ວ ເຮົາໃສ່ທົ່ວໝົດແລ້ວ ເຮົາກໍເປີດໄຟເບົາໆເນາະ ບໍ່ຕ້ອງເປີດແຮງ ຖ້າວ່າເປີດແຮງລະທູວູຊິໄໝ້ ແລະ ຜັກຫອມເຮົາກໍຊິໄໝ້. ແຕ່ວ່າຜັກຫອມນີ້ຕ້ອງໃຫ້ມັນໄໝ້ນິດໜຶ່ງ ແບບໃຫ້ມັນຮ້ອນໜ້ອຍໜຶ່ງ ມັນຈຶ່ງຫອມ ແລ້ວກໍແຊບ. ອັນນີ້ນະ ຫຼືວ່າເຮົາຈະພິກກໍໄດ້ ຫຼືວ່າພິກໃຫ້ມັນອັນນັ້ນ ໃຫ້ຜັກຫອມມັນອັນນັ້ນເນາະ. ແຕ່ວ່າບໍ່ທັນ ຖ້າວ່າບໍ່ທັນແລ້ວ ເຮົາກໍຈະປິດໄຟ ແລ້ວກະແລ້ວ ແລ້ວກະເອົາ ມີແຕ່ຕັກໃສ່ຖ້ວຍ ແລ້ວກະແລ້ວເລີຍເນາະ. ຫຼືວ່າໃຜທີ່ວ່າໃຫ້ມັນໄໝ້ໜ້ອຍໜຶ່ງກໍໄດ້ ແຕ່ວ່າສັງເກດເບິ່ງຕອນນີ້ຫັ້ນ ໄຟມັນແຮງເນາະ ເພາະວ່າຕອນນັ້ນລືມຟອນ ລືມເອົາໄຟລົງ ໄຟມັນຂຶ້ນສູງໂພດ ກໍເລີຍວ່າຟ້າວເຮັດ ຟ້າວອັນນັ້ນເນາະ. ແຕ່ວ່າເວລາເຮັດກະຈະຊ້າໜ້ອຍໜຶ່ງ ເຮົາກະເຮັດແລ້ວ ແລ້ວເຮົາກະຕັກຂຶ້ນໃສ່ຖ້ວຍກັນເລີຍ. ເວລາຕັກໃສ່ຖ້ວຍ ແລ້ວກະຕັກ ຊິເຮັດໃຫ້ມັນງາມກໍແລ້ວແຕ່ຄົນຊິເຮັດເນາະ ຊິຈັດໃຫ້ມັນງາມຈັ່ງໃດກໍເຮັດ ເພາະວ່າທູວູແບບລຽງໆໃສ່ຈານ ແລ້ວກະຕັກເປັນຊັ້ນເປັນຊັ້ນຂຶ້ນ ແລ້ວມັນກໍງາມ ແລ້ວກໍໜ້າກິນແລ້ວ. ແລ້ວກໍໄປເບິ່ງຕອນທີ່ເຮົາຕັກກັນແລ້ວເລີຍ ແລ້ວໆ ນີ້ໄງ ໜ້າຕາມັນກໍຈະເປັນ ເຮົາກໍມາເບິ່ງເມນູທີສອງກັນເລີຍເນາະ ເປັນປາຂອງເຮົາ ທີ່ເຮົາເວົ້າໄວ້ຕອນຕົ້ນຄລິບວ່າເຮົາຈະເຮັດປາ ແລະ ປານ້ອຍໆຂອງເກົາຫຼີກໍເປັນປາແບບນີ້ເນາະ. ເຮົາຈະໃສ່ນ້ຳມັນລົງໄປ ເຮົາຂົ້ວສັກພັກແລ້ວເຮົາກໍໃສ່ນ້ຳມັນລົງໄປພໍປະມານ 5 ນາທີ ແລ້ວເຮົາກໍຄົນໃຫ້ມັນເຂົ້າກັນ ແລ້ວມັນເປັນສີເຫຼືອງແລ້ວແມ່ນບໍ່? ຕອນນີ້ເປັນສີເຫຼືອງແລ້ວ ເຮົາກໍຈະເອົາໝາກໂຕນີ້ລົງໄປ ຫຼືວ່າໃຜທີ່ມີແກ່ນຕາເວັນ ໃສ່ແກ່ນຕາເວັນລົງໄປກໍໄດ້ເນາະ ແຊບ. ເພື່ອອັນນີ້ໃສ່ລົງໄປໃຫ້ມັນແຊບ ແລ້ວກໍມັນ ແບບເວລາກິນແຊບມັນເນາະ. ແລ້ວເຮົາກໍຈະເອົານ້ຳຕານລົງໄປ ຈະໃສ່ສອງບ່ວງ ຫຼື ບ່ວງໜຶ່ງກໍໄດ້ ຕາມລຳດັບທີ່ເຮົາເຮັດຫຼາຍ ຫຼື ເຮັດໜ້ອຍ ແລ້ວກໍຄົນໃຫ້ມັນເຂົ້າກັນ. ພໍຄົນເຂົ້າກັນແລ້ວ ເຮົາກໍຈະໃສ່ໂຕນີ້ແມ່ນອີ່ຫຍັງ ລືມ ນີ້ຈະແມ່ນຊື່ອີ່ຫຍັງເນາະ ເຮົາລືມແລ້ວ ແລ້ວເຮົາຈະຂຶ້ນຊື່ຢູ່ນີ້ໃຫ້. ແລ້ວເຮົາກໍໃສ່ພໍດີ ຫຼືວ່າຈະໃສ່ຫຼາຍກໍໄດ້ ຖ້າໃສ່ຫຼາຍໂພດມັນກໍຈະແຂງເນາະ ແຕ່ວ່າແຂງ ແຕ່ວ່າເວລາກິນມັນກໍຈະກອບ ແລ້ວກໍແຊບ. ມັນບໍ່ໄດ້ເສຍລົດຊາດ ເພາະມັນຈະຫວານ. ເຮັດແລ້ວແລ້ວ ເຮົາກໍມາໃສ່ຈານ ເພາະຕອນນີ້ມັນຍັງບໍ່ກອບເນາະ ຖ້າວ່າມັນແຫ້ງໄປໜ້ອຍໜຶ່ງແລ້ວມັນຈະກອບ ເພາະວ່າເຮົາເຮັດແບບ ເຮັດໃຫ້ມັນໄໝ້ ແບບ ບໍ່ແມ່ນມັນໄໝ້ເນາະ ເຮັດໃຫ້ມັນສຸກຫຼາຍໂພດ. ແລ້ວສຸດທ້າຍເຮົາກໍໃສ່ແກ່ນໝາກງາລົງໄປໃຫ້ມັນງາມ ໃຫ້ມັນແຊບຂຶ້ນອີກ. ໃສ່ໝາກງາແລ້ວເຮົາກໍເອົາໄປກິນກັບເຂົ້າໄດ້ເລີຍບັດນີ້ນະ. ເຫັນບໍ່? ງາມ ແລ້ວກໍເຮັດງ່າຍອີກ ແລ້ວກໍແຊບອີກ. ໄປເບິ່ງຕອນກິນກັນເລີຍ. ແຈນແຈນ ຕະແດນ ກັບເຂົ້າ ເຮົາກິນເຂົ້າໜ້ອຍດຽວມື້ນີ້ນະ ແຕ່ວ່າເຮົາກິນເຂົ້າໜ້ອຍດຽວ ແຕ່ເຮົາຈະກິນອາຫານໃຫ້ໝົດ. ຕໍ່ໄປກໍກິນທູວູ ທູວູທີ່ເຮົາເຮັດເມື່ອກີ້ ເຫັນບໍ່? ອັນນີ້ເວລາເຮັດຈະໃສ່ຄັນຈັງ ຢ່າໃສ່ຫຼາຍເດີ ຖ້າໃສ່ຫຼາຍມັນຈະເຄັມ. ເຮົາບອກວ່າໃສ່ພໍດີພໍດີເອົາ ແຊບ ກິນງ່າຍແບບ ເປັນຈັ່ງໃດທຸກຄົນ ເບິ່ງຄລິບນີ້ແລ້ວງ່າຍບໍ່? ການເຮັດຂົ້ວປາຂອງເຮົາ ແລ້ວກະເຮັດທູວູຂອງເຮົາ. ຖ້າວ່າຄລິບນີ້ເຮັດງ່າຍ ຫຼືວ່າເປັນປະໂຫຍດ ກໍຢ່າລືມກົດໄລກົດແຊ ແລ້ວກໍຢ່າລືມກົດຄອມເມັນໃຕ້ຄລິບນີ້ໃຫ້ຮັນນາແດ່ ເພື່ອທີ່ວ່າຈະໄດ້ມີກຳລັງໃຈ ຫຼືວ່າໄດ້ອ່ານຄອມເມັນເນາະ ແບບ ຢາກຮູ້ວ່າເຈົ້າຄິດເຫັນຈັ່ງໃດກັບຄລິບນີ້ ເປັນຈັ່ງໃດ ແລ້ວກະຢ່າລືມບອກກັນແດ່ເນາະ ເພາະວ່າຈະໄດ້ມີຄວາມຮູ້ສຶກແບບມີແຮງສູ້ ແລ້ວກະມີແຮງຢາກເຮັດຄລິບຕໍ່ໄປ. ກະເປັນຈັ່ງໃດຢ່າລືມຄອມເມັນໃຕ້ຄລິບ ແລ້ວກະຢ່າລືມເອົາຄລິບນີ້ໄປເຮັດຕາມ ແລ້ວກະໄປເຮັດລອງ ແລ້ວກະກິນລອງກັນເບິ່ງເດີ. ສຳລັບຄລິບນີ້ກະຂໍຈົບສ່ຳນີ້ ແລ້ວກະຂໍລາໄວ້ສ່ຳນີ້ຄລິບນີ້. ສຳລັບມື້ນີ້ກະບາຍບາຍ ອັນຍອງ.